ເຈົ້າ ສະບາຍດີເນາະ, ຂ້າພະເຈົ້າເອງຊື່ແກ້ວ ມູນມາເນາະ, ເຊິ່ງເປັນຫົວໜ້າກຸ່ມຂອງຊາວສວນບ້ານຜັກຄະ. ສວນນີ້ເປັນສວນຜັກອິນຊີຂອງບ້ານຜັກຄະ ໜ່ວຍພັດທະນາທີ 7. ສວນຂອງພວກເຮົານີ້ເລີ່ມແຕ່ປີ 2010 ຈົນຮອດປັດຈຸບັນນີ້ ສະມາຊິກໃນສວນຂອງພວກເຮົານີ້ມີຢູ່ຫົກຄອບຄົວ. ການເຮັດສວນຂອງພວກເຮົານີ້ໃນຜ່ານມາເນາະ, ເຮັດຜ່ານມາຖືວ່າສວນອິນຊີນີ້ດີກວ່າສວນທີ່ວ່າບໍ່ແມ່ນສວນອິນຊີ. ເວົ້າງ່າຍໆຊະ ເລື່ອງການຕະຫຼາດກະທຳມະດາ ພໍໄປພໍມາ. ໃນສວນຂອງພວກເຮົາເນາະ ເລີ່ມເຮັດສວນຜັກອິນຊີ, ເວົ້າເຖິງວ່າຈຸດດີ ດີບ່ອນທີ່ວ່າພາກລັດເພິ່ນບໍ່ໄດ້ປະ ທີ່ວ່າສ້າງສວນຜັກອິນຊີຂອງພວກເຮົາຂຶ້ນມາແລ້ວ. ໜຶ່ງ ເລື່ອງການຕະຫຼາດ ກໍແມ່ນເພິ່ນຊອກໃຫ້, ການຕະຫຼາດນີ້ມີແຕ່ຕະຫຼາດພາຍໃນຂອງພວກເຮົາເນາະ. ຢູ່ໃນສວນຂອງພວກເຮົານີ້ ສິ່ງທີ່ທ້າທາຍຂອງພວກເຮົາໄປ ເພາະວ່າມັນຍັງມີສວນແບບເພິ່ນວ່າຕັ້ງຂຶ້ນ ສວນຜັກອິນຊີ ສວນຜັກສະອາດ, ບາດການໄປຂາຍຂອງພວກເຮົາຍັງໄປຂາຍລວມກັນຢູ່, ລວມຢູ່ບ່ອນໃດ ເປັນຕົ້ນຄືຕະຫຼາດດາວເຮືອງເນາະ, ເພາະຍັງມີຕະຫຼາດຂາຍວ່າເປັນຜັກອິນຊີ ແລະມັນມີຜັກສະອາດເຂົ້າໄປປົນ. ບາດນີ້ຜູ້ບໍລິໂພກແລະບໍ່ເຂົ້າໃຈວ່າເຂົ້າໄປຊື້ໃນຫັ້ນແລ້ວຖືວ່າເປັນຜັກອິນຊີໂລດ, ແລ້ວເພິ່ນໄປຖືຜັກສະອາດອີກ ບາດນີ້ ແລ້ວກໍມັນເລີຍເປັນອັນແບບບໍ່ຄັກບໍ່ແນ່ເນາະ. ພວກເຮົາກໍແຍກໃຫ້ຢູ່ວ່າ ອັນນີ້ຜັກອິນຊີ ອັນນີ້ຜັກສະອາດ, ແຕ່ວ່າຜູ້ບໍລິໂພກເຂົ້າໄປ ຜູ້ເຄີຍຊື້ກໍແມ່ນຢູ່ ເບັດໃສ່ຜັກສະອາດ ຜັກອິນຊີຫັ້ນນາ. ແລ້ວບາດນີ້ຜູ້ມາຊື້ ຜູ້ບໍ່ຈັກຫຍັງຊື້ໄປແລ້ວ ໂອ້ຍ ຜັກອິນຊີຄືເປັນແນວນີ້ ຄືເປື່ອຍ ຄືຫຍັງຫັ້ນນາ, ບັດອິນຊີແທ້ມັນພັດບໍ່ເປື່ອຍ ບາດນີ້ ສາເຫດຂອງມັນ. ແຕ່ກ່ອນເນາະ ຄືຂ້າພະເຈົ້າເອງກໍດີ ເຄີຍຢູ່ເປັນພະນັກງານເຮົາຢູ່ທະຫານ, ຕໍ່ມາກໍເລີຍອອກມາເປັນປະຊາຊົນ, ເຮົາເຖົ້າແລ້ວ ໝົດກຳນົດປີການແລ້ວ ເລີຍມາເຮັດໄຮ່ເຮັດນາທົ່ວໄປ ແລ້ວກໍເລີຍມີໂຄງການວ່າ ໂອ້ ເລີ່ມເຮັດຜັກອິນຊີ. ແລະເປັນຫຍັງເຮົາຈັ່ງປວດວ່າຜັກອິນຊີເນາະ? ໜຶ່ງມາໂຄງການມາສະໜັບສະໜູນ, ສອງມາການເຮັດຜັກອິນຊີນີ້ ໜຶ່ງມັນປອດໄພທັງຜູ້ບໍລິໂພກ ປອດໄພທັງຜູ້ປູກ, ເລີຍຕັດສິນໃຈ ແລ້ວກໍບໍ່ຍາກບໍ່ງ່າຍພໍປານໃດເນາະ. ບັດນີ້ລາຍໄດ້ລາຍຮັບໃນໄລຍະເຮົາເຮັດໄຮ່ເຮັດນາ ລ້ຽງເປັດລ້ຽງໄກ່ທຳມະດາກໍດີ, ລາຍໄດ້ເຮົາກໍບໍ່ໄດ້ເສີມຕໍ່ ບໍ່ໄດ້ຫຼາຍ. ແລະປັດຈຸບັນມາເຮັດສວນຜັກອິນຊີ ລາຍໄດ້ຂອງເຮົາຊິເພີ່ມຂຶ້ນ, ຖືວ່າເດືອນໜຶ່ງນີ້ ສົມມຸດວ່າຍາມຝົນເຮົາກໍຊິໄດ້ຂຶ້ນປະມານ 4 ລ້ານ ຫຼື 5 ລ້ານຕື່ມ, ຍາມແລ້ງເວລາມັນຫຼາຍ ເຮົາກໍຊິໄດ້ປະມານ 2-3 ລ້ານ. ອັນນີ້ຖືວ່າເປັນໂຕເສີມຂອງພວກເຮົາໃນຄອບຄົວນີ້ ຈັ່ງວ່າພໍໄປລອດແດ່ໂຕນີ້ຫັ້ນນະ. ໃນໄລຍະຕໍ່ໄປເນາະ ຄືເຮົາເອງນີ້ກໍເຖົ້າແລ້ວ ເຮັດນຳສວນຜັກອິນຊີ ແລະເຮັດໃດຊິມີຜູ້ເສີມຂະຫຍາຍຕໍ່ເນາະ, ເຮົາກໍເລັງແນໃສ່ລູກເຕົ້າຂອງເຮົາເອງທີ່ເປັນຍັງໄວໜຸ່ມເນາະ ມາເສີມຕໍ່ກັນ ແລ້ວກໍພວກເຮົາກໍຍັງຂະຫຍາຍສວນຕໍ່ອອກໄປອີກຂ້າງນອກປະມານຢູ່ໃນ 1 ເຮັກຕາ. ເພື່ອຫຍັງ? ເພື່ອໃຫ້ລູກຫຼານນັ້ນເຮັດຕໍ່ ແລະມາຄິດໃສ່ວ່າເຮົາເຮັດສວນຜັກອິນຊີນີ້ ລາຍໄດ້ຂອງເຮົາກໍເສີມຢູ່ໜ້ອຍ ແຕ່ວ່າເຮົາມີລາຍໄດ້ປະຈຳວັນ. ແລະຢາກຮຽກຮ້ອງເຖິງຊາວໜຸ່ມທົ່ວໆໄປ ທີ່ວ່າ ໂອ້ ເຮົາບໍ່ມີງານເຮັດງານທຳ ບໍ່ຊິໄປຮັບຈ້າງທຳງານແຕ່ບ່ອນອື່ນ, ສົມມຸດວ່າເຮົາອອກໄປໄທບໍ ຫຼືວ່າຕ່າງປະເທດແນວໃດ ເຮົາໄປໄດ້ຢູ່ ແຕ່ວ່າມັນເປັນຄອງຊີບທີ່ບໍ່ຍາວນານ. ຖ້າເຮົາຫັນເຂົ້າມາໃນກະສິກຳອິນຊີນີ້ ເຖິງຖ້າວ່າຊິຊ້າ ແຕ່ວ່າມັນທົນທານຍາວນານ. ເຮັດກະສິກຳອິນຊີນີ້ ຄືເພິ່ນເວົ້າແຫຼະເນາະ ກະສິກຳນີ້ມັນຊ້າ ການຄ້າມັນໄວ ເພິ່ນຍັງວ່າ. ແລະກະສິກຳນີ້ຊ້າກໍຕາມ ແຕ່ວ່າມັນເປັນອາຊີບແບບຍາວນານ. ອັນນີ້ຢາກຮຽກຮ້ອງເຖິງຊາວໜຸ່ມຂອງພວກເຮົາ ທີ່ວ່າຍັງໄວໜຸ່ມ ຄິດຢາກເຮັດແລະເຮັດໂລດ. ອັນນີ້ບໍ່ມີຜິດຫຍັງ ອັນນີ້ ເພາະວ່າທາງຕະຫຼາດຕ້ອງການ ທາງຕ່າງປະເທດ ຫຼືຕະຫຼາດໂລກເພິ່ນກໍຕ້ອງການຢູ່ແລ້ວ. ເຄື່ອງບໍລິໂພກທຸກສິ່ງຢ່າງນີ້ເພິ່ນຕ້ອງການແບບອິນຊີຢູ່ແລ້ວ. ອັນນີ້ຫັ້ນຢາກຮຽກຮ້ອງແນວນັ້ນ. ສະບາຍດີ, ຂ້າພະເຈົ້າຊື່ນາງແຕນ ຈັນທະສົມສັກນະ, ໄດ້ເຂົ້າເຮັດສວນຜັກອິນຊີຢູ່ນີ້ມາ 8 ປີນີ້ລະ. ພວກເຮົາເຂົ້າມາເຮັດຢູ່ນີ້ຍ້ອນວ່າເປັນຜັກອິນຊີນີ້ມັນປອດສານພິດ, ບໍ່ມີສານເຄມີ, ບໍ່ໄດ້ສີດຢາ, ບໍ່ໄດ້ອີ່ຫຍັງ, ສຸຂະພາບກະແຂງແຮງ. ປູກຜັກອັນນີ້ນະ ລາຄາກະຊິສູງກວ່າຜັກຢູ່ນອກເນາະ. ເຫດຜົນເນາະທີ່ຂ້ອຍເຮັດສວນຜັກຢູ່ນີ້ນະ, ໜຶ່ງມາລະແມ່ນຂ້ອຍໄດ້ຢູ່ກັບຄອບຄົວ, ໄດ້ລ້ຽງລູກ ແລ້ວກະໄດ້ຢູ່ເຮັດໄຮ່ເຮັດນາ ແລ້ວກະຊ່ອຍວຽກພໍ່ແມ່, ກໍເລີຍບໍ່ເຂົ້າໄປຢູ່ເຮັດວຽກຢູ່ໃນເມືອງ.